ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທາງຝັ່ງລາວ, ຝັ່ງໄທ ແລະ ຕ່າງປະເທດ. ມື້ນີ້ນ້ອງນ້ອຍກະມີຂ່າວດີມາບອກພີ່ນ້ອງເອັຟຊີເນາະ, ກະຄືນ້ອງນ້ອຍນະ ໄດ້ງານທຳແລ້ວເດີ ພໍ່ແມ່ພີ່ນ້ອງ. ນ້ອງນ້ອຍກະຮູ້ສຶກດີໃຈຫຼາຍເນາະ ທີ່ໄດ້ງານທຳແລ້ວ. ເຊິ່ງວ່ານ້ອງນ້ອຍນະ ໄດ້ງານທຳຕັ້ງແຕ່ວັນທີ 11 ມົກກະລາຄົມເນາະ. ເຊິ່ງວ່າກ່ອນຊິ ຍັງບໍ່ໄດ້ບອກພີ່ນ້ອງເອັຟຊີ ກໍຄື ນ້ອງນ້ອຍຢາກໃຫ້ໝັ້ນໃຈກ່ອນວ່າເຮົາສາມາດເຮັດວຽກໂຕນີ້ໄດ້ດົນ ແລະກະສາມາດເຮັດໄດ້ເນາະ, ນ້ອງນ້ອຍຈັ່ງມາບອກ. ເຊິ່ງວ່ານ້ອງນ້ອຍກະຮູ້ສຶກວ່າແບບ ມື້ນີ້ເນາະ ມາຕັດສິນໃຈບອກພີ່ນ້ອງເອັຟຊີວ່ານ້ອງນ້ອຍໄດ້ງານທຳແລ້ວ ກະຄື ເພິ່ນສອນງານນ້ອງນ້ອຍເນາະ ກະຄືຕັ້ງແຕ່ວັນທີ 11 ຫາວັນທີ 16 ມື້ນີ້ເນາະ ນ້ອງນ້ອຍສາມາດເຮັດໄດ້ພີ່ນ້ອງ. ແບບວ່ານ້ອງນ້ອຍທຳງານຢູ່ໂຮງນ້ຳແຂງເນາະ ຢູ່ກັບບ່າວອ້າຍພີ່ນ້ອງ, ພໍດີວ່າມີຄົນເພິ່ນອອກພໍດີເລີຍ ແລະ ຊິມາເລົ່າສູ່ຟັງເນາະ ກະຄືມື້ວັນທີ 11 ເນາະ ແມ່ເພິ່ນໂທມາບອກວ່າແມ່ເພິ່ນບໍ່ສະບາຍເນາະ ແລະ ຖ້ານ້ອງນ້ອຍຍັງບໍ່ມີງານທຳ ແລະ ຢາກໃຫ້ນ້ອງນ້ອຍນະກັບໄປກ່ອນ. ນ້ອງນ້ອຍກະຕັດສິນໃຈຊິກັບບ້ານເນາະ ໃນວັນທີ 11 ນັ້ນ. ແລ້ວແຫຼະ ເກັບກະເປົາ ເກັບເຄື່ອງຮຽບຮ້ອຍເດ້ພີ່ນ້ອງ, ເກັບເບິດທຸກຢ່າງ ເປັນພວກເສື້ອຜ້າ ຫຼືວ່າເສື້ອຜ້າໜ້າແພນະ ເກັບໃສ່ກະເປົາຮຽບຮ້ອຍ ຈົນວ່າຊິຍ່າງລົງມາລຽກແທັກຊີພີ່ນ້ອງເອີຍເນາະ. ກຳລັງຊິຍ່າງລົງມາ ເປີດປະຕູອອກມາ ພໍດີວ່າບ່າວອ້າຍເພິ່ນເວົ້າວ່າ ໃຫ້ລົງໄປທຳງານເນາະ ເພາະວ່າເຖົ້າແກ່ເພິ່ນໂທມາວ່າຮັບນ້ອງນ້ອຍເຂົ້າທຳງານແລ້ວເນາະ. ຄືງານທີ່ນ້ອງນ້ອຍທຳກະຄືເປັນງານຢູ່ໂຮງງານນ້ຳແຂງເນາະພີ່ນ້ອງ, ແຕ່ບໍ່ແມ່ນວ່າຍົກນ້ຳແຂງໃດ໋, ເປັນງານທີ່ນ້ອງນ້ອຍນະຮັບໂທລະສັບເນາະ ແລ້ວກະຮັບອໍເດີ ແລ້ວກະຄິດໄລ່ເງິນພີ່ນ້ອງ. ຄັນພາສາໄທເພິ່ນກະເອີ້ນວ່າສະໝຽນ ສະໝຽນເນາະພີ່ນ້ອງ. ເຊິ່ງວ່າມື້ວານນີ້ນ້ອງນ້ອຍກະບໍ່ໄດ້ຖ່າຍຄລິບເລີຍເດ້ພີ່ນ້ອງ, ເພາະວ່າມື້ວານນີ້ນະ ນ້ອງນ້ອຍອາຫານເປັນພິດເນາະ, ກະຄືບ່າວອ້າຍເພິ່ນຕົ້ມມາມ່າໃສ່ຜັກທີ່ເພິ່ນເກັບມາເນາະ, ເປັນພວກຜັກບົ້ງອີ່ຫຍັງແຫຼະມາ ພວກຜັກບົ້ງ ພວກຜັກອີ່ຫຍັງທີ່ມັນລວມໆກັນນະພີ່ນ້ອງ, ເອົາມາຕົ້ມໃສ່ມາມ່າ ແລະ ນ້ອງນ້ອຍກັບພີ່ສະໃພ້ລະກິນເນາະ, ບ່າວອ້າຍກະກິນ. ນ້ອງນ້ອຍນະອ້ວກເນາະ, ອ້ວກໄປປະມານຫ້າຄັ້ງພີ່ນ້ອງ, ອ້ວກ ແຕ່ວ່າຍັງທຳງານໄດ້ຢູ່ເນາະ. ສ່ວນພີ່ສະໃພ້ແຫຼະທ້ອງເສຍພີ່ນ້ອງ, ສ່ວນບ່າວອ້າຍລະບໍ່ເປັນຫຍັງເນາະ. ນ້ອງນ້ອຍນະເກືອບໄດ້ໄປໂຮງບານພີ່ນ້ອງເອີຍ. ມື້ວານນີ້ແບບລາວອາຫານເປັນພິດຕອນທີ່ນ້ອງນ້ອຍເປັນຢູ່ລາວຕອນນັ້ນແຫຼະ. ແຕ່ວ່າຕື່ນເຊົ້າມານ້ອງນ້ອຍກະ ບໍ່ແມ່ນເນາະ, ຫຼັງຈາກທີ່ອ້ວກໄປຫ້າຄັ້ງເນາະ ນ້ອງນ້ອຍກະໄປຊື້ຢາເນາະ, ໄປຊື້ຢາຢູ່ເຊເວັ່ນພີ່ນ້ອງ ເອົາມາກິນ ແລ້ວກະເຊົາ. ຕື່ນເຊົ້າມາກະມາທຳງານໄດ້ປົກກະຕິ. ຄືງານຂອງນ້ອງນ້ອຍກະຄື ຈະລົງມາທຳງານຕັ້ງແຕ່ຕີ 5 ເຄິ່ງເນາະ, ຕີ 5 ເຄິ່ງຈົນເຖິງ 10 ໂມງເຊົ້າ ແລ້ວກະເຮົາພັກ 2 ຊົ່ວໂມງເນາະ, ຮອດ 10 11 12 ເນາະ, 12 ໂມງນ້ອງນ້ອຍກະລົງໄປເຮັດວຽກ ຈົນຮອດ 1 ທຸ່ມເນາະ. ແລ້ວກະບາງມື້ກະຊິມີໂອທີເນາະ ໃຫ້ເຮົາ ໂອທີກະ 1 ຊົ່ວໂມງ 60 ບາດພີ່ນ້ອງ. ບາງມື້ກະມີໂອທີ ນ້ອງນ້ອຍກະໄດ້ເງິນໃນສ່ວນນັ້ນໄປຊື້ກັບເຂົ້າເນາະ. ກະຖືວ່າດີພີ່ນ້ອງງານນີ້ ແລະກະນ້ອງນ້ອຍກະໝັ້ນໃຈແລ້ວວ່ານ້ອງນ້ອຍສາມາດເຮັດໄດ້ເນາະ ແລະກະຊິເຮັດໃຫ້ເຕັມທີ່. ຖ້າມີໂອກາດເນາະ ນ້ອງນ້ອຍຊິຖ່າຍໃຫ້ເບິ່ງຕອນນ້ອງນ້ອຍເຮັດວຽກເນາະ ວ່າເປັນຈັ່ງໃດ. ແບບເຮົາຄິດໄລ່ອໍເດີ ເຮົາແບບວ່າຄິດໄລ່ອໍເດີ ແລ້ວກະຮັບໂທລະສັບຄົນມາສັ່ງນ້ຳແຂງເນາະ. ແລ້ວກະບອກເລີຍວ່ານ້ຳແຂງຂາຍດີພີ່ນ້ອງ. ສ່ວນພີ່ນ້ອງເອັຟຊີທ່ານໃດເນາະ ທີ່ເພິ່ນຈັດງານລ້ຽງ ຈັດງານສັງສັນ ຫຼືວ່າເປັນຮ້ານອາຫານ ຮ້ານກັບເຂົ້າ ຫຼືວ່າເປັນຮ້ານຜັກເນາະ ກະໂທມາສັ່ງໄດ້ເລີຍເດີພີ່ນ້ອງ. ດຽວນ້ອງນ້ອຍຊິຂຶ້ນເບີໂທລະສັບໃຫ້ເນາະ ໂທມາສັ່ງເລີຍ ນ້ອງນ້ອຍຊິເປັນຄົນຮັບສາຍເອງ. ແບບວ່າແຖວໆບາງເສົາທົງ ຫຼືວ່າແຖວບາງພີເນາະ ສາມາດສັ່ງນ້ຳແຂງຢູ່ທີ່ຮ້ານນ້ຳແຂງສິລິນາດ ສາຂາບາງພີໄດ້ເດີພີ່ນ້ອງເອີຍ. ເຮົາກະມີຄົນສົ່ງກະຫຼາຍຢູ່ພີ່ນ້ອງເອີຍ ແຕ່ວ່າຊ່ວງນີ້ກະມີຄົນອອກເນາະ. ສຳລັບມື້ນີ້ເນາະພີ່ນ້ອງ ນ້ອງນ້ອຍກະມີ FC ຊິມາຫາອີກແລ້ວ FC ເນາະ ເພາະວ່າໂຕກຽວໂທມາວ່າ ນ້ອງນ້ອຍວ່າ FC ຊິມາຫາເດີວ່າ. ນ້ອງນ້ອຍກໍຕົກໃຈວ່າ ໂອ້ຍ FC ຄົນໃດເດ້ວ່າຊັ້ນ. ນ້ອງນ້ອຍກໍຮູ້ສຶກດີໃຈເນາະ ທີ່ຊິມີ FC ມາຫາອີກແລ້ວເນາະ. ພໍດີເລີຍພີ່ນ້ອງ ນ້ອງນ້ອຍກຳລັງທຳງານຢູ່ ແລ້ວກະສາມາດມາຫານ້ອງນ້ອຍໄດ້ເລີຍເນາະ ແລ້ວກະເຂົ້າມາກິນນ້ຳກິນໃນ ກິນເຂົ້າຕົ້ມຂະໜົມຢູ່ທາງໂຮງນ້ຳແຂງເນາະ ເພາະວ່ານ້ອງນ້ອຍກໍທຳງານຢູ່ໂຮງນ້ຳແຂງພໍດີເລີຍພີ່ນ້ອງ. ນ້ອງນ້ອຍນະທຳງານທຸກວັນເນາະ ຊ່ວງນີ້ນະບໍ່ໄດ້ຢຸດພີ່ນ້ອງ ທຳງານແບບວ່າ ທຳງານທຸກວັນເນາະ ຕັ້ງແຕ່ຕີ 5 ເຄິ່ງເນາະ. ສັງເກດໄດ້ເລີຍວ່າຕານ້ອງນ້ອຍຊິລອຍໆເນາະພີ່ນ້ອງ. ຕອນນີ້ນ້ອງນ້ອຍກະນັ່ງລໍພີ່ FC ເພິ່ນມາເນາະ. ດຽວນ້ອງນ້ອຍຊິໄປທຳງານລໍເນາະ ລໍໃຫ້ພີ່ນ້ອງ FC ມາແລ້ວຊິອອກມາຫາພີ່ນ້ອງ ເພາະວ່ານ້ອງນ້ອຍກະຢາກເຮັດວຽກຕົວເອງໃຫ້ເຕັມທີ່ເນາະ ແລະ ຖ້າພີ່ນ້ອງ FC ເພິ່ນມາ ນ້ອງນ້ອຍກະຊິໃຫ້ພີ່ນ້ອງ FC ເຂົ້າໄປນັ່ງຢູ່ທີ່ບ່ອນທີ່ນ້ອງນ້ອຍທຳງານເລີຍພີ່ນ້ອງ. ມັນຈະແບບວ່າໄດ້ເບິ່ງຕອນເຮົາເຮັດວຽກນຳເນາະ. ເອົ້າ ນ້ອງນ້ອຍກະຮູ້ສຶກດີໃຈພີ່ນ້ອງ ຂໍຂອບບຸນຂອບຄຸນເຖົ້າແກ່ຫຼາຍໆເດີເນາະ ທີ່ເພິ່ນຮັບນ້ອງນ້ອຍເຂົ້າເຮັດວຽກພີ່ນ້ອງ. ເກືອບໄດ້ເມືອບ້ານແລ້ວເດ້ ວັນທີ 11 ເນາະ ແລ້ວກະກ່ອນຊິເມືອບ້ານນັ້ນກະ ໜຶ່ງກະເປັນຫ່ວງແມ່ເນາະ ແບບແມ່ເພິ່ນບໍ່ສະບາຍພີ່ນ້ອງເອີຍເນາະ. ສອງ ແລ້ວເຮົາກະບໍ່ມີວຽກແດ່ເນາະ ຕອນນັ້ນຫະ ແມ່ກະເລີຍໂທມາບອກວ່າໃຫ້ເມືອ ກະເລີຍວ່າເໝາະເຈາະ ເໝາະເຈາະວ່າໄດ້ວຽກໃນມື້ນັ້ນເລີຍພີ່ນ້ອງ. ກະຮູ້ສຶກດີໃຈທີ່ເຮົາຊິບໍ່ໄດ້ເມືອບ້ານມືເປົ່າພີ່ນ້ອງເອີຍ. ຢ່າງເກັ່ງກະໄດ້ມີເງິນຊື້ຂອງຝາກຂອງຕ້ອນເມືອຝາກເອື້ອຍຝາກແມ່ເນາະ. ນ້ອງນ້ອຍກະຄິດປະມານນີ້ແຫຼະ. ເອົ້າ ບໍ່ຕ້ອງເປັນຫ່ວງເດີພີ່ນ້ອງ ນ້ອງນ້ອຍກະປັບໂຕໄດ້ຫຼາຍ ປັບໂຕໄດ້ຫຼາຍພີ່ນ້ອງ ແລ້ວກະໄດ້ງານທຳ ແລ້ວກະນ້ອງນ້ອຍຊິເຮັດໃຫ້ເຕັມທີ່ເນາະ ເຮັດໃຫ້ເຕັມທີ່ ແບບຕາມຄວາມສາມາດຂອງນ້ອງນ້ອຍພີ່ນ້ອງເອີຍ. ເອົ້າ ຕອນນີ້ກະຊິລໍໃຫ້ພີ່ FC ມາເນາະ ບໍ່ຮູ້ວ່າເພິ່ນຊິມາຮອດຕອນໃດພີ່ນ້ອງເອີຍ. ນ້ອງນ້ອຍກະຂໍໂຕໄປເຮັດວຽກກ່ອນເດີ ແປັບໜຶ່ງ ດຽວເຮົາມາເຈີກັບພີ່ FC ທີ່ຈະມາຫາເຮົາກັນເລີຍ. ໂບເບ້ ລົດຢຽບເທົ້າ. ໂບເบ้อะไรนะ หมาของน้องอะไรอะ ນ້ອງບອຍ ອໍ ນ້ອງຂວັນຂ້າວ. ເອີ ຂວັນຂ້າວ. ຕອນນີ້ພີ່ FC ເພິ່ນມາແລ້ວ. ຂວັນຂ້າວຢູ່ນະຄອນພະນົມຄ່ະ. ກັບໄປແລ້ວ ພີ່ FC ໜ້າຮັກມາກ. ມາແລ້ວ ຕອນນີ້ ຕອນນີ້ພີ່ FC ທັງສອງທ່ານເພິ່ນກະໄດ້ເດີນທາງກັບພັດທະຍາແລ້ວເນາະພີ່ນ້ອງ. ກະຄືເພິ່ນຕັ້ງໃຈມາຫານ້ອງນ້ອຍເລີຍເນາະ ຂັບລົດມາແຕ່ພັດທະຍາມາຮອດເຄຫະບາງພີກະປະມານ 70 ເຖິງ 100 ໂລພີ່ນ້ອງ. ນ້ອງນ້ອຍກະປາດດີໃຈແຮງພີ່ນ້ອງເອີຍ ທີ່ເພິ່ນຢາກເຈີນ້ອງນ້ອຍອີ່ຫຼີເນາະ. ນ້ອງນ້ອຍກະຮູ້ສຶກພູມໃຈເນາະ ແບບຂອງຝາກເພິ່ນຊື້ມາຝາກກະຫຼາຍໆ ພີ່ນ້ອງເອີຍເນາະ. ມີຂະໜົມ ມີອີ່ຫຍັງຫຼາຍຢ່າງ ນ້ອງນ້ອຍກະແບ່ງໃຫ້ເພື່ອນທີ່ທຳງານກິນໜ້ອຍໜຶ່ງເນາະ. ກະຄືນ້ອງນ້ອຍບໍ່ໄດ້ຖ່າຍຕອນທີ່ໂອ້ລົມກັບເພິ່ນເນາະພີ່ນ້ອງ ເພາະວ່າບ່າວອ້າຍເພິ່ນກະໄປສົ່ງນ້ຳແຂງເນາະ. ນ້ອງນ້ອຍນະບໍ່ມີຕາກ້ອງພີ່ນ້ອງ ຄັນວ່າຊິຈັບກ້ອງຂຶ້ນມາຖ່າຍເພິ່ນ ຄືວ່າເກງໃຈເພິ່ນພີ່ນ້ອງເນາະ. ເພິ່ນກະແບບວ່າຄືຊິບໍ່ຄ່ອຍສະດວກປານໃດເນາະ. ແຕ່ນ້ອງນ້ອຍຊິຂຶ້ນຮູບທີ່ເຮົາຖ່າຍນຳກັນສາມຄົນເນາະພີ່ນ້ອງ. ເພິ່ນແບບໜ້າຮັກແຮງພີ່ນ້ອງ. ເພິ່ນເວົ້າວ່າ ເພິ່ນຟັງພາສາລາວອອກພີ່ນ້ອງ. ນົກນ້ອຍກໍຮູ້ສຶກ ໂອ້ຍ ແຮງດີໃຈເນາະ. ຕອນນີ້ນົກນ້ອຍກໍເລີກງານແລ້ວເດີພີ່ນ້ອງ. ນົກນ້ອຍກະໄດ້ຄ່າໂອທີເນາະ 70 ບາດພີ່ນ້ອງ 1 ຊົ່ວໂມງເນາະ. ມື້ນີ້ບໍ່ຕ້ອງໄປຕະຫຼາດແລ້ວພີ່ນ້ອງ ເພາະວ່ານົກນ້ອຍນະ ມີຂອງກິນຈາກພີ່ນ້ອງ FC ຫຼາຍເລີຍເນາະ. ດຽວເຮົາຊິມາເບິ່ງນຳກັນວ່າເພິ່ນຊື້ຫຍັງມາຝາກນົກນ້ອຍແດ່. ໂອ້ຍ ຍຸງຫຼາຍເກີນ. ນີ້ ອັນນີ້ຄື ຂະໜົມຈາກ ຂ້າວຫຼາມ. ເອົ້າ ຂະໜົມຈາກພີ່ນ້ອງນີ້. ຫອມຂະໜາດເລີຍ. ນົກນ້ອຍບໍ່ເຄີຍກິນຈັກເທື່ອ ຂະໜົມຈາກພີ່ນ້ອງນີ້. ຂະໜົມຈາກແມ່ປະພາ ຫວານມັນອະຮ່ອຍສະອາດ ເພິ່ນວ່າ. ແລ້ວກະ ໂອ້ຍ ມີຂະໜົມຫຼາຍຢ່າງເລີຍພີ່ນ້ອງນີ້. ນີ້ ຂະໜົມ ມີທາໂຮ່ ແລ້ວກະມີມັນຝຣັ່ງ ໂປເຕໂຕ້ເນາະ ແລ້ວກະມີໂດໂຊະ ມີອັນນີ້ ປາໂທ້ ພີ່ນ້ອງເບິ່ງນີ້. ບ່າວອ້າຍກໍບໍ່ຢູ່ ຄິດວ່າຊິໃຫ້ບ່າວອ້າຍເພິ່ນເປັນຕາກ້ອງໃຫ້ເນາະ ເພາະວ່າ FC ເພິ່ນກໍຢາກເຫັນບ່າວອ້າຍພີ່ນ້ອງ. ນີ້ ມີຂະໜົມນີ້ດ້ວຍ ຫຼາຍຢ່າງເດ້ພີ່ນ້ອງ. ອັນນີ້ຄືອະໄລ? ອຸ້ຍ ນ້ຳພລິກ ນ້ຳພລິກ ນ້ຳພລິກແມ່ນາງກວັກແຈ່ວບອງ. ອຸ້ຍ ເປັນຕາແຊບແທ້ພີ່ນ້ອງ ເບິ່ງນີ້ ສຸດຍອດເລີຍ. ອັນນີ້ຂະໜົມແມ່ອຳພອນ ຂະໜົມຫຍັງເນາະບາດນີ້? ອຸ້ຍ ພີ່ນ້ອງ ອຸ້ຍ ປາຕິໂທ ປາດໂທ້ ພີ່ນ້ອງເບິ່ງນີ້ ຂະໜົມໝໍ້ແກງແມ່ອຳພອນ. ໂອ້ ນົກນ້ອຍຊິແບ່ງໃຫ້ພີ່ສະໃພ້ ແລ້ວກະພີ່ຊາຍເນາະ ແລ້ວກະນົກນ້ອຍໄດ້ແບ່ງໃຫ້ນ້ອງສາວພີ່ສະໃພ້ເນາະ ຂະໜົມແບ່ງໃຫ້ແລ້ວ. ນີ້ ໂອ້ຍ ເປັນຕາແຊບຂະໜາດເລີຍ ມີສາມອັນເລີຍພີ່ນ້ອງ. ນີ້ ໜຶ່ງ ສອງ ສາມ. ດີໃຈແຮງພີ່ນ້ອງເອີຍ. ແລ້ວກະມີກຸນຊຽງ ນີ້ ກຸນຊຽງ ກຸນຊຽງປາກຊ່ອງເຫລອ ຂອງຝາກປາກຊ່ອງ ກຸນຊຽງໝູຢ່າງດີເພິ່ນວ່າເນາະ. ນີ້ພີ່ນ້ອງ ໄດ້ກັບເຂົ້າແລ້ວມື້ນີ້ ເຮົາບໍ່ຕ້ອງໄປຕະຫຼາດແລ້ວມື້ນີ້ພີ່ນ້ອງ. ເລີກງານມາແລ້ວເຮົາກະສາມາດຂຶ້ນໄປທຳກັບເຂົ້າກິນໄດ້ເລີຍເນາະ. ແລ້ວກະມີ ພີ່ນ້ອງ ຊິບອກໃຫ້ວ່ານົກນ້ອຍນະມັກກິນອັນນີ້ແຮງ ແມ່ບຸນສົງ ນີ້ ນົກນ້ອຍມັກກິນປາຫວານອັນນີ້ ແບບສຸດຍອດເລີຍ. ອັນນີ້ເຮົາສາມາດທີ່ຈະກິນກັບເຂົ້າກໍໄດ້ເນາະ ໂຕນີ້ເນາະ ແລ້ວກໍປາຫວານໂຕນີ້. ໂອ້ຍ ດີໃຈພີ່ນ້ອງເອີຍ. ໄມອັນນີ້ມັນກະແບບ ສຽງມັນກະບໍ່ຢາກແບບອັນນັ້ນປານໃດເນາະພີ່ນ້ອງ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເບິດທຸກຄົນກະຕິດຕາມຮັບຊົມ ເປັນກຳລັງໃຈໃຫ້ຄອບຄົວສາວລາວເຊໂນຄືເກົ່າເດີພີ່ນ້ອງເອີຍເນາະ. ມື້ນີ້ເພິ່ນກະມາແຕ່ພັດທະຍາພີ່ນ້ອງ, ນົກນ້ອຍກະປາບປື້ມໃຈແຮງ ແລ້ວກະດີໃຈ ແລ້ວກະແບບດີໃຈແບບຈົນບໍ່ຮູ້ຈັກຊິເວົ້າພີ່ນ້ອງເອີຍເນາະ. ແລ້ວກະເພິ່ນກະຍັງໃຫ້ ອັນນີ້ເປັນເງິນອັນນົກນ້ອຍໄດ້ໂອທີ 70 ບາດມື້ນີ້ພີ່ນ້ອງ. ໂອທີນີ້ບໍ່ໄດ້ມີທຸກວັນເດ້ພີ່ນ້ອງ, ມີດົນໆມີເທື່ອເນາະ. ແລ້ວກະເພິ່ນຍັງໃຫ້ເງິນນົກນ້ອຍອີກ 2,000 ບາດພີ່ນ້ອງ. ເພິ່ນໃຫ້ເງິນນົກນ້ອຍ 2,000 ບາດເນາະ, ໃຫ້ໂຕກຽວ 1,000 ໃຫ້ນົກນ້ອຍ 1,000 ເອົາໄວ້ເປັນແບບໃຫ້ເຮົາຊື້ແນວຢູ່ແນວກິນຫັ້ນແຫຼະພີ່ນ້ອງເອີຍເນາະ. ນົກນ້ອຍກະດີໃຈແຮງ ດີໃຈຫຼາຍເນາະພີ່ນ້ອງ ທີ່ໄດ້ພົບເຈີພີ່ນ້ອງ FC ຫຼາຍໆຄົນເນາະ ທີ່ເພິ່ນມາຫາ ກະ ກໍຮູ້ສຶກດີອົກດີໃຈຫຼາຍເນາະ ແລະກະຂໍຂອບບຸນຂອບຄຸນຫຼາຍໆເດີ ທີ່ເພິ່ນມາຫາມາຢ້ຽມມາຢາມນ້ອງນ້ອຍເຖິງຮອດບ່ອນເລີຍເນາະພີ່ນ້ອງ ແລະກະຊື້ຂອງຝາກຂອງຕ້ອນມາຫຼາຍຢ່າງຫຼາຍແນວເນາະ ເປັນສິ່ງທີ່ເຮົາບໍ່ເຄີຍກິນ ແລະກະເປັນຂະໜົມເຂົ້າຕົ້ມເນາະ ແລະກະເປັນແນວຢູ່ແນວກິນເນາະ ນ້ອງນ້ອຍກະຮູ້ສຶກດີໃຈ ແລະກະຊິໄດ້ກິນໄປຫຼາຍໆມື້ເລີຍເນາະພີ່ນ້ອງ. ຈັ່ງໃດກະຂໍໃຫ້ເພິ່ນອາຍຸໝັ້ນຂວັນຍືນເນາະ ສຸຂະພາບຮ່າງກາຍແຂງແຮງ ຫາເງິນຄຳໂຊກໝານລ່ຳລວຍເນາະ ຖ້າເພິ່ນລວຍຢູ່ແລ້ວກໍຂໍໃຫ້ລວຍຍິ່ງໆຂຶ້ນໄປເນາະ ຂໍໃຫ້ມີຄວາມສຸກຫຼາຍໆ ພີ່ນ້ອງເອີຍ ຂໍໃຫ້ພະເຈົ້າຄຸ້ມຄອງເດີເນາະ. ເອົາໄວ້ເຈີກັນໂອກາດໜ້າເນາະ ເພິ່ນເປັນ FC ພັດທະຍາພີ່ນ້ອງເອີຍ ຖ້າມີໂອກາດນ້ອງນ້ອຍກະຊິໄປທ່ຽວພັດທະຍາເນາະ ເອົາໄວ້ເຈີກັນໃນໂອກາດໜ້າເດີ ພີ່ວາດສະໜາ ແລະກະພີ່ອະໄລ ນ້ອງນ້ອຍຈື່ບໍ່ໄດ້ພີ່ນ້ອງ ນ້ອງນ້ອຍກະຂໍຂອບບຸນຂອບຄຸນພີ່ທັງສອງຫຼາຍໆເດີເນາະ ທີ່ສະຫຼະເວລາອັນມີຄ່າເນາະ ມາພົບປະ ແລະກະມາແບບວ່າ ມາຢ້ຽມມາຫານ້ອງນ້ອຍເນາະ. ນ້ອງນ້ອຍກະດີໃຈແຮງພີ່ນ້ອງເອີຍ ດຽວມື້ອື່ນນ້ອງນ້ອຍກະຊິສົ່ງເງິນນີ້ໃຫ້ໂຕກຽວເນາະ ໃຫ້ໂຕກຽວໄດ້ເຕີມບັດເຕີມເບີພີ່ນ້ອງເອີຍ ແລະກະໃຫ້ແບບເປັນຄ່ານ້ຳມູກນ້ຳມັນພາແມ່ໄປຫາໝໍເນາະ. ໂອ້ຍ ດີໃຈແຮງພີ່ນ້ອງ ບາດນີ້ນ້ອງນ້ອຍກະຊິຂໍຕົວເອົາຂະໜົມ ແລະກະເອົາຂອງຢູ່ຂອງກິນເນາະ ຂຶ້ນໄປທີ່ຫ້ອງພີ່ຊາຍ ແລະກະໄປແບ່ງພີ່ຊາຍສ່ວນໜຶ່ງ ແລະກະອີກສ່ວນໜຶ່ງນ້ອງນ້ອຍກະຊິເກັບໄວ້ກິນເນາະ. ຕອນນີ້ກະເປັນເວລາ 2 ທຸ່ມເຄິ່ງແລ້ວເນາະພີ່ນ້ອງ ນ້ອງນ້ອຍກະເລີກງານລຽບຮ້ອຍແລ້ວເນາະ ນ້ອງນ້ອຍກະຊິຕື່ນມາເຮັດງານຕີ 5 ຄືເກົ່າພີ່ນ້ອງ ແຕ່ລະມື້ເນາະ. ຈັ່ງໃດກະພົບພໍ້ກັນໃໝ່ຄລິບໜ້າເດີພໍ່ແມ່ພີ່ນ້ອງເອີຍ ນ້ອງນ້ອຍກະຊິໄປອາບນ້ຳອາບທ່າ ແລະກະກິນເຂົ້າກິນນ້ຳນອນກ່ອນເດີພໍ່ແມ່ພີ່ນ້ອງ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງນ້ອຍ ແລະກະຄອບຄົວສາວລາວເຊໂນແຟມິລີຄືເກົ່າພີ່ນ້ອງເອີຍເນາະ. ຝາກກົດໄລ ກົດແຊ ກົດຕິດຕາມ ແລະ ບໍ່ກົດຂ້າມໂຄສະນາ ເພື່ອເປັນການສະໜັບສະໜູນຄອບຄົວສາວລາວເຊໂນແຟມິລີເດີ. ສະບາຍດີ ບາຍບາຍ.